ບາຍດີພີ່ນ້ອງ, ມື້ນີ້ບ່າວຈອມຊິພາພີ່ນ້ອງເຮົາໄປທ່ຽວເບິ່ງພາບບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ, ຢູ່ແຖວໃນເມືອງໂຊອຸນເນາະພີ່ນ້ອງເນາະ. ນີ້ພາບບັນຍາກາດເນາະພີ່ນ້ອງເນາະ, ມັນມີທາງຍ່າງເນາະພີ່ນ້ອງ. ພາໝູ່ຄູ່ມາຍ່າງເລາະພີ່ນ້ອງ, ນີ້ສາມຄົນເນາະ. ນີ້ມາເບິ່ງນົກເຂົານີ້ ຄຸ້ນໆອີ່ຫຼີພີ່ນ້ອງ. ນີ້ມັນບໍ່ຢ້ານຄົນນີ້ ນົກເຂົາຂອງປະເທດເກົາຫຼີພີ່ນ້ອງ. ນີ້ມັນບໍ່ຢ້ານຄົນເດ້. ຖ້າຢູ່ບ້ານເຮົານີ້ມັນເສັດລຽບຮ້ອຍແລ້ວພີ່ນ້ອງ, ໂດນຈັບໄປປີ້ງແລ້ວ. ນີ້ ໂອ້ ອ້ວນໆພີ່ນ້ອງ, ແນ່ ບິນໄປແລ້ວພີ່ນ້ອງ. ໄປໆ ຍ່າງຕໍ່ພີ່ນ້ອງ. ໂອ້ ທາງຍ່າງເນາະພີ່ນ້ອງ, ທາງຍ່າງອອກກຳລັງກາຍ ເໝາະສົມກັບບັນຍາກາດໜາວໆພີ່ນ້ອງ. ນີ້ງາມອີ່ຫຼີ ເຂົາເຈົ້າເຮັດເນາະພີ່ນ້ອງເນາະ, ຢູ່ເທິງພູພຸ້ນເດ້ພີ່ນ້ອງ. ນີ້ຂ້າງລຸ່ມກໍຈະເປັນຕົວເມືອງ ຕຶກສູງໆພີ່ນ້ອງ. ໂອ້ ສຸດຍອດ ສຸດຍອດເລີຍບັນຍາກາດ. ມາ ມາພີ່ນ້ອງ ມາທ່ຽວນຳກັນເດີພີ່ນ້ອງເດີ. ຢູ່ແຖວຫໍ ໃກ້ໆແຖວຫໍສະໝຸດເນາະພີ່ນ້ອງ, ຫໍສະໝຸດໂຊອຸນພີ່ນ້ອງ. ທາງຍ່າງກໍສຸດຍອດນະພີ່ນ້ອງ, ບໍ່ມີໃບໝອກໃບໄມ້ ກໍໜ້າຈະກວາດຕະຫຼອດພີ່ນ້ອງ. ມັນໜ້າຈະມີຄົນມາກວາດຕະຫຼອດເລີຍພີ່ນ້ອງ. ໂອ້ ສຸດຍອດເລີຍ. ນີ້ສອງຂ້າງຂອບທາງພີ່ນ້ອງ, ເພິ່ນຈະເອົາຫີນມາວາງ ວາງ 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 ວາງເປັນແຖວເດ້ພີ່ນ້ອງ. ເພິ່ນເຮັດເພື່ອວ່າບໍ່ໃຫ້ດິນມັນເຈື່ອນເຂົ້າມາຖົມພີ່ນ້ອງ, ໃຫ້ມັນເປັນທາງຍ່າງສວຍງາມຕະຫຼອດເລີຍພີ່ນ້ອງ. ນີ້ ບ່ອນນີ້ກໍເປັນບ່ອນນັ່ງພັກຜ່ອນພີ່ນ້ອງ. ນີ້ເພິ່ນເຮັດງາມເລີຍພີ່ນ້ອງ. ນີ້ມັນເປັນສາລານັ່ງພັກຜ່ອນ ແບບເມື່ອຍໆ ຍ່າງອອກກຳລັງກາຍ ແລ້ວກໍມານັ່ງພັກຜ່ອນນີ້ພີ່ນ້ອງ. ສຸດຍອດເລີຍບ້ານເຂົາ. ມີໂຕະໃຫ້ນັ່ງ ມີເກົ້າອີ້ໃຫ້ນັ່ງພຽບພ້ອມ, ມີຕົ້ນໄມ້ເຂົາເຮັດງາມພີ່ນ້ອງ. ຂ້າງລຸ່ມມັນຈະເປັນວັດເດ້ພີ່ນ້ອງ, ແຕ່ບໍ່ຮູ້ວ່າເປັນວັດອີ່ຫຍັງ. ບ່າວຈອມກໍລືມຖ່າຍປ້າຍວັດເນາະພີ່ນ້ອງເນາະ. ນີ້ ທາງຍ່າງ ໂອ້ ສຸດຍອດເລີຍ ຄັກໆ. ເໝາະສົມໃນການຍ່າງອອກກຳລັງກາຍ ພັກຜ່ອນວັນຢຸດພີ່ນ້ອງ, ອອກມາທ່ຽວພັກຜ່ອນພີ່ນ້ອງ. ມົວແຕ່ກັບການເຮັດວຽກເຮັດງານກໍເມື່ອຍຫຼາຍພີ່ນ້ອງ. ພາກັນອອກມາພັກຜ່ອນຢ່ອນກາຍນີ້ເດີພີ່ນ້ອງເດີ. ນີ້ງາມ, ເພິ່ນຈະເຮັດເປັນບັນໄດ ບັນໄດຂຶ້ນໄປພີ່ນ້ອງ, ວາງຫີນເປັນຊັ້ນເປັນຊັ້ນ ງາມເລີຍພີ່ນ້ອງ. ຕະຫຼອດເສັ້ນທາງຍ່າງ ງາມສະອາດຕະຫຼອດພີ່ນ້ອງ, ບໍ່ມີໃບໝອກໃບໄມ້ເລີຍພີ່ນ້ອງ, ເພິ່ນຈະກວາດຕະຫຼອດເລີຍ. ນີ້ ອັນນີ້ບໍ່ຮູ້ວ່າເພິ່ນວາງກ້ອນຫີນໄປເຮັດອີ່ຫຍັງພີ່ນ້ອງ. ນີ້ເພິ່ນວາງງາມອີ່ຫຼີ, ໜ້າຈະເປັນປາສາດ ຫຼື ອີ່ຫຍັງນີ້ແຫຼະ. ມາເລາະເບິ່ງຕາມສັນພູເດີພີ່ນ້ອງເນາະ, ເພິ່ນຈະເຮັດທາງຍ່າງນີ້ລຽບຕາມສັນພູເລີຍພີ່ນ້ອງ. ຍ່າງເລາະໄປເລື້ອຍໆພີ່ນ້ອງ, ຕົ້ນໄມ້ກໍຫຼາຍ ແຕ່ມັນຢູ່ໃນໃຈກາງເມືອງເລີຍພີ່ນ້ອງ ໂຕນີ້ນະ. ແຕ່ເຮົາເບິ່ງບ່ອນນີ້ນີ້ ຄ້າຍໆຢູ່ໃນປ່າໃນດົງ, ແຕ່ມັນບໍ່ແມ່ນ ມັນຢູ່ໃນໃຈກາງເມືອງພີ່ນ້ອງ. ອ້ອມຂ້າງທາງຍ່າງໂຕນີ້ນະ ມັນຈະເປັນຕົວເມືອງເບິດ ຕົວເມືອງໃຫຍ່ເບິດເນາະພີ່ນ້ອງ. ຊ່ວງນີ້ອາກາດມັນໜາວພີ່ນ້ອງ ມັນເປັນລະດູໃບໄມ້ຫຼົ່ນຂອງເກົາຫຼີເນາະ ມັນໜາວຫຼາຍ ໃບໄມ້ກໍເລີຍຫຼົ່ນພີ່ນ້ອງ. ນີ້ ໃບໄມ້ບໍ່ຄ່ອຍມີພີ່ນ້ອງ ມັນຫຼົ່ນລົງມາໝົດເນາະ. ນີ້ມັນບໍ່ຄ່ອຍມີໃບໄມ້. ນີ້ທາງຍ່າງ ສຸດຍອດເລີຍ ເພິ່ນຈະເອົາຫີນກ້ອນໃຫຍ່ໆ ພີ່ນ້ອງ ມາວາງ ມາວາງນະ. ນີ້ ແຕ່ລະຂ້ອງທາງພີ່ນ້ອງ ມັນເປັນຕົວເມືອງໃຫຍ່ນະ ມີຕຶກສູງໆ ນີ້ ນີ້ເຫັນບໍ່? ນີ້ທາງຂ້າງມັນຈະເປັນຕົວເມືອງຫັ້ນເດ ເປັນຕົວເມືອງເບິດ. ແຕ່ບ່ອນນີ້ເປັນບ່ອນອອກກຳລັງກາຍ ມັນຈະຢູ່ເທິງພູເຂົາພີ່ນ້ອງເນາະ ຂ້າງນອກມີແຕ່ຕຶກສູງໆ ທັງນັ້ນ. ນີ້ມັນຈະມີກຳແພງກັ້ນໄວ້ພີ່ນ້ອງ ຂ້າງນອກນະມັນຈະເປັນຕົວເມືອງ ເສັ້ນທາງ ເສັ້ນທາງໃຫຍ່. ໂຕນີ້ກໍເປັນທາງຍ່າງລົງເຂົ້າໄປເນາະພີ່ນ້ອງເນາະ ຍ່າງໄປລົງຂ້າງລຸ່ມພີ່ນ້ອງ. ນີ້ສອງຂ້າງທາງ ໂອ້ ສຸດຍອດພີ່ນ້ອງ. ມາທ່ຽວກັບໝູ່ສາມຄົນພີ່ນ້ອງ ມານຳກັນ. ນີ້ທາງຍ່າງເນາະ ເພິ່ນຈະວາງຫີນເປັນ ເອົາຫີນກ້ອນໃຫຍ່ໆ ມາວາງ ມາວາງທັບກັນພີ່ນ້ອງ. ສຸດຍອດ ສຸດຍອດ ເພິ່ນເຮັດ. ໂຕນີ້ເພິ່ນຈະປູກໄມ້ໄຜ່ລຽບຕາມແຄມທາງພີ່ນ້ອງ. ໂອ້ ສຸດຍອດ ງາມ ງາມ ງາມ. ນີ້ ອັນນີ້ມັນມີນົກດ້ວຍພີ່ນ້ອງ ນີ້ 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 ໂອ້ ນົກຫຍັງ. ມາຮອດນີ້ ຄລິບຂອງບ່າວຈອມກໍໃກ້ຈະສິ້ນສຸດລົງແລ້ວ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເດີ.